ວ້າວ. ສະບາຍດີພີ່ນ້ອງປ້ອງປາຍ. ໄປເປັນໄດລູກ. ຊຸມຊົນເອກລາວໃຕ້. ທາງແປງເພ ເຮັດນາບັງແລ້ວ ເຮັດນາປີຕໍ່ວ່າງ. ໃຫຍ່ຢູ່ເລີຍ. ທາງລຳບາກເລີຍເອີຍ ເປັນຂີ້ຝຸ່ນ. ສຸດໆ ເຮັດລາວໃຕ້. ໂອ້ຍ ໃຄ່ໄດ້ໄງ່ໄປທາງນັ້ນເດ້ ໄງ່ມາທາງນີ້ບໍ່? ທາງລຳບາກເລີຍ ຂັບຍາກ ຄືໃຫຍ່ ຂັບລຳບາກເລີຍ. ຂັບເລັ່ງທີ່ມັນຈັ່ງຢູ່ນຳໜ້າ ເລັ່ງເຂົ້າ. ຫຼາຍ ກໍຄົນຫຼາຍ. ໃຫ້ເປີດຕູ້ເກະ. ໃຫ້ເປີດຕູ້ ຕູ້. ລັອກ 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 ລັອກ. ແຫ້ງບໍ່ ລຸ່ມຊາ ຮະ? ໂອ້ ຊິແຫ້ງເນາະ ໄປໄດ້ບໍ່ ປາໃຫຍ່ເອກ ຮະ? ໄດ້ບໍ່ ປາໃຫຍ່ ຮະ? ໄດ້ບໍ່ປາໃຫຍ່ຫະ? ຫ້ວຍ ໂອ້ ຕົວໃຫຍ່ຢູ່ເນາະ ປາຊິວໃຫຍ່ຄັກຢູ່ເນາະ. ໂອ້ຍ ຂ້ອຍວ່າຊິມາໃສ່ຫວ່ານນາ ຂ້ອຍເພິ່ນວ່າໃສ່ນີ້ ໃສ່ນີ້ ໃສ່ຫຍັງ? ໃສ່ໝ້ອງນີ້ແຫຼະ. ນາໃສ? ຫັ້ນເດ້ນະ. ນາເຈົ້າກໍມີປາຫວາ? ໜອງຂ້ອຍນີ້. ອໍ ມັນຫາບໍ່ມີປາຊິວຄືຈັ່ງຊີ້. ນ້ຳຫຼາຍບໍ່? ຫຼາຍ. ໂອ້ ໂຕໃຫຍ່ຄັກເນາະ. ນ້ຳມັນຫຼາຍ ໜອງຂ້ອຍມັນເລິກ. ອໍ ປົດບໍ່ທັນກໍແຫ້ງນະ ຂ້ອຍຈົກຫວ່ານກະປົດໃສ່ກັນ ຄັນວ່າເຈົ້າຢາກອັນນັ້ນ ເອົາເມືອປີ້ງ. ໂອ້ຍ ກິນນີ້ແຫຼະ ປີ້ງໝົດ ອັນນັ້ນນະ ເອົາຜັກກະແຍງໃສ່ຄືຍາມນັ້ນນະ. ເອົາ ເອົາຢາກປີ້ງ ເອົາ ເອົາໂລດ. ໄຮ່ນີ້ກໍເສຍຕະກ້າບໍ່ນີ້? ມັນສູງບໍ່? ຍັງໄຮ່ດຽວສ່ຳນັ້ນບໍ່? ນ້ຳວ່າ ເວລາຫວ່ານແຫຄືວ່າຍັງໄດ້ຫຼາຍເນາະ. ໂອ້ ມັນອີນັ້ນເນາະ ໂຕເລິກມັນບໍ່ຫຼາຍເທົ່າໃດດອກ. ຕອນຫວ່ານຄືວ່າເລິກເນາະ. ບໍ່ລົງເດີ ທະມອດເດີ. ຕົມເລິກ. ຫົວໜ້າໂທມາຢູ່ບໍ່? ໄປໂທຫາເພິ່ນຫຼາຍມື້. ບໍ່ ຖ້າເກີດວ່າໄອ້ຈູບນີ້ມັນບໍ່ພໍກໍເອົານ້ຳເຊໄດ້ຂຶ້ນມາ. ແມ່ນ. ໄປ ປາຊິວກ້ອຍເນາະເນາະ. ຮະ ກ້ອຍເນາະ. ໂອ້ ກໍກິນໄດ້ເທື່ອດຽວແນ່ ວ່າຊິກ້ອຍກັບເພິ່ນ ມັນເພດນີ້ວ່າບໍ່ ກິນບໍ່ໄດ້ ທ້ອງບໍ່ດີ ມີແຕ່ຊິເອົາມືອ້ອມໃຫ້ຫຼານ ດຽວນີ້ ເຊົ້ານຳກ້ອຍນຳ ອ້ອມໃຫ້ບັກອັນນັ້ນເດ້ ລູກອີໝວຍຫັ້ນ ມັນໄປບໍ່ເປັນ ມາບໍ່ເປັນ. ອໍ ອັນນັ້ນມີແຕ່ຫາໃຫ້ກິນ ກໍຢູ່ແຕ່ໃນ ພໍ່ແມ່ເພິ່ນມາ. ເປັນຫຍັງໄປສວນກາເຟບໍ່? ໄປຫຍັງໃສ່ພຸ້ນຫຼືໃສ່ຫຍັງ? ໄປກາເຟ. ຮະ? ໄປປູກ ອີຫຍັງ ຝົນຕົກບໍ່ປາກຊ່ອງ? ບໍ່ ມັນຕົກແຕ່ຝົນມັນກໍຊຸ່ມເລີຍ. ອໍ ໂອ້ ຄອນໄດ້ຕິປາ. ເອົາປາໄປລ້ຽງອີກ ປາເບິດ. ໂອ້ຍ ໄປລ້ຽງອີຫຍັງ? ເອົາປາຊິວໄປລ້ຽງ ພໍດີໄປ ພໍດີອັນນັ້ນມັນໄປເນົ່າຫັ້ນ. ເອົາແລ່ນລະ ໂອ້ຍ ປາບາງຫັ້ນ ໝົກກະແພ້ກະເພາະ. ໂອ້ຍ ແພ້ກະເພາະຄັກເດ້ເພິ່ນ. ອີຫຍັງໃຫ້ເຈົ້າ? ຫອຍ ຫອຍກະກີ້ ແກງໄດ້ ໄດ້ໜ້ອຍກະແກງ. ເຊົາອອກກະບໍ່ໃຫ້ມັນກິນ ຊັ້ນເຊົາໄດ້ອີກບໍ່? ຊັ້ນໄມ້ຢູ່. ມາ ຍັບອອກ ມັດ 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 ຍັບອອກ ຍັບອອກລູກ. ຄ່ອຍເຮັດເອົາ. ພຸ້ນໂຕໜຶ່ງ ກີ້ມັດ ເອົາໃນກີ້ ພຸ້ນໂຕນັ້ນ. ຊັ້ນນັ້ນອອກ ຊັ້ນນັ້ນແຫຼະ. ເອີ ແຕ່ວ່າປາຊິວຍາມນີ້ຫັ້ນ ມັນບໍ່ຄ່ອຍຂົມເນາະ ມັນບໍ່ຄ່ອຍຂົມ ບໍ່ຄ່ອຍຂົມດອກ. ປາຊິວບໍ່ຄ່ອຍຂົມ ບໍ່ຄືປາຊິວຍາມຝົນເນາະ. ນີ້ມັນຍັງແລ້ງຢູ່ວ່າຊະ ດູຝົນມັນຍັງບໍ່ທັນຕົກ ນ້ຳຕົກໜຽວ ປາແບບວ່າມັນບໍ່ກິນຊຸມສີ່ຊຸມຫ້າເນາະ. ປານີ້ ປາໃນເຫັນໄດ້ຢູ່ດອກ ຂ້ອຍຈຽບໄດ້ຢູ່. ບ້ານຍາມໃດກໍເມື່ອຍ ບ້ານແຫບໍ່ແມ່ນວ່າບໍ່ເມື່ອຍເດ້ ເມື່ອຍເດ້ເດີ. ແມ່ນ ເຊົາຫອບເຊົາໂຫ ແລ້ວຍິ່ງໄອ້ລູກແຫເບີໜຶ່ງຊ້ຳ ໂອ້ຍ. ໂອ້ ເບີໜຶ່ງ. ເມື່ອນອນເປັນຕາຍ. ເຮືອນຂ້ອຍເປັນຈົນໂຊະຍ້ອນເບີໜຶ່ງນີ້ແຫຼະ ເອົາໂພດເອົາໂພດໄປຕຶກ. ແຕ່ວ່າມັນໝາຍເຖິງວ່າເບີໜຶ່ງຫັ້ນ ເວລາຖືອະ ມັນບໍ່ຄ່ອຍອອກ ມັນໜັກເດ້ ແຕ່ວ່າເມື່ອຍໄດ໋. ໂອ້ຍ ແຮງເຈົ້າຕິ ສອງສາມບາດກໍສົມສອງສາມບາດ. ກະດອງຈະປີປານຳແຫ. ໄວ້ ແຫພໍ ບາງຄັ້ງ ໃບໄມ້ແຫ້ງ ເພິ່ນນຳແຫ. ອັນນັ້ນ ໃບໄມ້ແຫ້ງເພິ່ນຖືໃຫ້ ເພິ່ນຊິແດກເຂົ້າປາກເພິ່ນນະ ໄປບ້ານກະເພິ່ນແຫ້ງເພິ່ນຊິບໍ່ອອກ ບ້ານພວມເພິ່ນ ທະຫານວ່າບໍ່ລົກຍາກ ບໍ່ກໍຍາກຈັ່ງຊັ້ນແຫຼະ ເຂົາວ່ານະ ຊະ ເຈົ້າວ່າຍ້າຍຄື ບໍ່ນາ ເບິ່ງຂີ້ມູກພຸ້ນ ມັດ. ເຈົ້າບໍ່ບ້ານພວມມັນເມືອ ບໍ່ ຍິງອັນນັ້ນຢູ່ຫັ້ນ ເປັນບັດຢູ່. ເຮັດຈັ່ງໃດນ້ຳອີເດຢູ່ລູກ. ມັນຍັງຫຼາຍໃສ່ເລ່ນຢູ່ດອກ ນີ້ມັນນ້ຳສ່ຳນັ້ນນະ. ນ້ຳຂີ້ດິນ ນ້ຳຂີ້ຝຸ່ນ. ໂອ້ຍ ເລມັນແຫ້ງແລ້ວ ສັ່ງໄອ້ຫັດໄວ້ວ່າ ລົດຄັນນ້ອຍຂ້ອຍຢູ່ຫັ້ນນັ້ນ ເກັບໃຫ້ຂ້ອຍແດ່. ໃຜຖືກອູຫັ້ນ. ຂອງຂ້ອຍກໍໄດ້ຢູ່ ພໍໄດ້ອໍ ແຕ່ລະເທື່ອມັນນ້ຳເລີກ. ບໍ່ ໄອ້ລຸມ ໝາຍເຖິງສາກເຈົ້າຫັ້ນມັນກວ້າງ ໂອ້ຍ ກວ້າງເດີ ບໍ່ກວ້າງ ກວ້າງນີ້ ຖືກອູເດ້ມື້ນີ້. ກວ້າງຕະຫຼາດເລິກ ແງະອອກແງະ ກວ້າງທັງເລິກ. ບໍ່ ເພິ່ນເອົາແຕ່ກວດມາແກ່ຫຼາຍເທື່ອແລ້ວເດ້ ຄືເພິ່ນແກ່ ເອົາແງະອອກໃຫ້ແນ່. ກວດຊອກກ່ຽວ. ອ່ະ ໄວ້ທີ່ນີ້ກໍໄດ້ ກໍແຊກກັນມາ ສະບາຍດີ.